ມາແມ່ນາງ ມາກິນເຂົ້າມາ. ຈ້າ ຈ້າ ຈະໂດຍ ຈະໂດຍ. ໂອ້ ຄະລຳເດ້ ບໍ່ກິນນຳກັນນີ້. ໂອ້ ຢູ່ບ້ານຄະລຳ ຢູ່ບ້ານຄະລຳເດ້ ກໍບໍ່ກິນນຳກັນ. ໂອ້ ສຽງໝານ້ອຍເນາະ. ລະວ່າບໍ່ເອົາດອກ ເມືອໄກມັນຊິບໍ່ລອດ. ລຸງເດ້ ຢາກໄດ້ຢູ່ ຊິເອົາເມືອ ອັນວ່າລ້ຽງໄວ້ຢູ່ເຮືອນ ໄວ້ຢູ່ເຮືອນເນາະ. ພໍໄດ້ເຝົ້າເຮືອນນຳ ເວລາຄົນມາມັນຈະໄດ້ເຫົ່າແດ່. ໃຫ້ມັນເຫົ່າ ໝານີ້ມັນເຫົ່າເດ້. ແລ້ວມັນແລ່ນນຳຫຼັງເຂົາ. ລຸງ ລຸງໃຫ້ມັນໃຫຍ່ກ່ອນບໍ່? ໃຫ້ມັນໃຫຍ່ກ່ອນ ໃຫ້ມັນໃຫຍ່ສ່ຳນີ້ ຫຼືໃຫຍ່ກວ່ານີ້? ເອີ ກໍພໍດີລ້ຽງງ່າຍແຫຼະ ຊິໄດ້ຫອບໄປຫອບມາ ເພາະວ່າຍັງຕ້ອງຢູ່ເປັນປີພຸ້ນ. ເຮົາບໍ່ມີໝາລົດລາງເຮົາເດ້ ເວລາເຂົາເຂົ້າມາມັນຍັງວ່າພໍໄດ້ເຫົ່າແດ່. ເອີ ເຮົາຖາມວ່າສຸກແລ້ວບໍ່? ສຸກແລ້ວ ສຸກ. ລຸງບອກວ່າໃຫ້ເພິ່ນລາບສຸກ. ໄດ້ ຂາກ້ອງກໍບໍ່ມີບາດນີ້. ແມ່ນ ຂາກ້ອງຂ້ອຍກໍຫັກຊ້ຳລຸງເອີຍ. ຂາກ້ອງຂ້ອຍກໍຫັກ. ບໍ່ເປັນຫຍັງ ກິນໂລດລະ. ອ້າຍບໍ່ໄດ້ໄປດອກ ອ້າຍເວົ້າຫວຽດບໍ່ເປັນ. ບໍ່ ບໍ່ເປັນກໍບໍ່ ອ້າຍເວົ້າໄດ້ແຕ່ວ່າແດບດຳ ອ້າຍເວົ້າອະ. ຮູ້ແຕ່ວ່າຄົນງາມນະ. ຮະ? ຮູ້ແຕ່ວ່າງາມນະ. ງາມບໍ່ ອັນແດບດຳອະ? ເອີ ຄົນສອນກໍສອນມາສ່ຳນັ້ນເນາະ. ມານ້ອງໆນັກຮຽນເພິ່ນ ບໍ່ເປັນຫຍັງລະ ຢາກໄດ້ກິນແລ້ວຈ້າ. ຂ້ອຍບໍ່ຢາກກິນ. ໜ້າໄປທະເລຫວຽດອີກ. ຫຶ? ທະເລ ໄປບໍ່ທະເລ? ບ່າວຈັນວ່າຊິໄປເດ້ ທະເລຫວຽດ. ແມ່ນ ບ່າວຈັນວ່າຊິໄປກັບບ່າວບຸນເນາະລຸງເນາະ. ໂດຍ. ເອີ ເຮົາບໍ່ໄດ້ ໄປທະເລນະ. ລາວບໍ່ເຄີຍໄປທະເລອະ? ລາວໄປ ລາວໄປເທື່ອໜຶ່ງ ແຕ່ວ່າ ຄັນປະພາເຮົາໄປນະ ຈັກຊິພາທາງໃດ ທາງກັບ ມັນໄກຕິ. ບໍ່ໄດ້ໄກນະ 50 ໂລແມັດ. ຮະ? 90 ໂລ. ແວະເຕັນໜອງ ຢູ່ກະຊານເນາະ ກະຊານດົງຫ້າ. ດົງຫ້າບໍ່ ຊື່ນະ? ກະຊານ. ແມ່ນ ກະຊານ ໃກ້ນີ້ນະ. ເຮົາຂີ່ລົດຈັກມັນເປັນຈັ່ງໃດ? ຂີ່ລົດໃຫຍ່ຕົວສະບາຍ ລົດຈັກກໍສະບາຍ. ພາບ່າວຍາວນະ ມ່ວນເກີນອ້າຍ. ບ່າວຍາວໄປ ຄັກແລ້ວບ່າວຍາວໄປ. ບ່າວຍາວເປັນບໍ່? ຖ້າອັນນັ້ນນະ ຖ້າ ຈັກລົດໄຖ ລົດແຕນ. ຫຶ? ລົດແຕນ ໃສເນາະບາດນີ້ ບ້ານຈະເອີ້ນຫຍັງເນາະນີ້? ກ້ວຍ ກ້ວຍນ້ຳວ້າ ບໍ່ໄດ້ກ້ວຍ ກ້ວຍທຳມະດາ. ບໍ່ ບ້ານຈະເອີ້ນ ກຶ້ງ ກຶ້ງອະ ກຶ້ງ ກຶ້ງ ກຶ້ງ. ອັນໃດ ຄືແມງ ບໍ່ໝານແລ້ວຂ້ອຍ. ເບິ່ງ ມັນເປັນຕາໝານເນາະ. ໄປບຸກສວນອັນນັ້ນໄປ. ຫື? ໄປບຸກມົດແດງໄປ. ບຸກມົດແດງ. ມື້ນັ້ນບ່າວເພິ່ງຈົນລົງ. ໂອ້ຍ ໂອ້ ນັກສາວວ່າຢາກກິນມົດແດງນະ ເມື່ອກີ້ນີ້ນະ ລາວວ່າຢາກກິນມົດແດງເດ້. ຢາກກິນມົດແດງ. ໄປເອົາໄປ. ໂອ້ຍ ໄປມື້ນະ ຄລິບຂ້ອຍແດງ ຄລິບໜຶ່ງລົງສາມເທື່ອ ສີ່ເທື່ອ ຍັງບໍ່ໄດ້ຢູ່. ສີ່ເທື່ອລົງນະ ບໍ່ຮູ້ຄືກັນ. ຕອນທີ່ເປັນຈິງປີນຕົ້ນໄມ້ ບໍ່ຈັກດອກ. ນັ້ນແມ່ນນະ. ຕົ້ນໄມ້ໃດ? ຕອນທີ່ຈິງປີນວ່າຢາກອັນນັ້ນ. ແມ່ນ ຄັນວ່າ ໄຜ່ ໄມ້ໄຜ່ເນາະ. ຂຶ້ນຕົ້ນບັກສີດາຊື່ກໍຍັງແດງຢູ່. ເອີ ມື້ນັ້ນລຸງກິນໝາກ ນ້ອງເພິ່ນຂຶ້ນຕ່ຳໆຢູ່ໄງລູກ. ບໍ່ໄດ້ເນາະ. ໄດ້. ເດ້ ເຈົ້າເປັນລວງເນຍ ໄປໃຫ້ເຈົ້າຕາກແມ່ເດ້. ເດ້ເລີຍ. ນະ ຢູ່ຕີນເມຍຫຼວງກັນເດ້ ຕີນເມຍຫຼວງຢູ່ນີ້ແຫຼະ. ເດ້ເລີຍ. ຕຳປີເນາະ ຄືຊິຄັກເນາະ. ເອົາ ບໍ່ເຄີຍ. ຫື ແຊບແລ້ວ ເຂີມຕຳອະ. ແຊບ. ກິນບໍ່? ນີ້ປີນີ້ ນີ້. ດຽວກິນ ບໍ່ລຽກ ບໍ່ກິນ ບໍ່ກິນ ເອົາຖ່າຍຢູ່ຕອນບໍ່ໄດ້ ຈະເງິນບໍ່ໄດ້ລະ ຕ້ອງມາເອົາວິທະນີລະ ຄືລະ ວ່າຊິເອົາ ນຳເກີນຢາກລະ ວ່າທອງ. ໃຜຢາກກິນອັນຝີມືລຸງເຮີມຕຳປີ? ຢາກກິນ ຢາກກິນ. ຢາກບໍ່? ຢາກບໍ່? ຈັກເທື່ອຕຳປີ. ເອົາແທ້ ບໍ່ເຄີຍກິນນີ້ຫວາ? ແມ່ນ ບໍ່ເຄີຍກິນ. ບ່າວຍາວເດີ ບ່າວຍາວເຮັດກະແຊບ ລຸງເຮີມເຮັດກະແຊບ. ບ່າວຍາວນະ ກິນແຕ່ຊີມືຂອງໄທນະ. ບ່າວໂຈນເຮັດກະແຊບ. ແຊບບໍ່? ໂອ້ຍ. ແມ່ນຢູ່ບໍ່ ຕົວະອ້າຍຊິບໍ່ຈັກເນາະ. ອ້າວ ແທ້ເນາະ ມື້ນັ້ນເດ້ຍັງໝົດເຮົາກິນເນາະ ຈົນ ແມ່ນນະ ບໍ່ໄດ້ລ້າງເລີຍ. ຊຸມເຮົາບໍ່ໄດ້ກິນເຂົ້າເດ້ ກໍເລີຍຫິວ. ມົດແດງແທ້ນີ້ມີຢູ່ນີ້ ໄປແຍ່ເອົາແປັບດຽວໄດ້ຢູ່ເນາະ. ໄປເອົາຢູ່ພຸ້ນໄປ. ແມ່ນ ນ້ອງກໍມີນີ້ ໄດ້ ຊິຂຶ້ນໄດ້ເນາະ. ບໍ່ໄດ້ກິນນະ. ຍາຍລຸງເຮີມ ຫາໄມ້ມາກາດໃຫ້ເຈົ້າຂຶ້ນເດີ. ບັນໄດກໍມີ. ຂຶ້ນກໍບໍ່ຕ້ອງຖ່າຍ ຂຶ້ນຕົ້ນໄມ້ ເນາະ. ຂຶ້ນບໍ່ຕ້ອງຖ່າຍເດີລຸງ. ໂດຍ. ຈະຂຶ້ນຕົ້ນໄມ້ບໍ່ເປັນ ຈະຂຶ້ນຫຍັງເປັນ ຈະຂຶ້ນຕົ້ນໝາກພ້າວບໍ່? ມື້ນັ້ນລາວຕ່ອຍໝາກພ້າວ ມື້ນັ້ນລາວຂຶ້ນຫົວໝາກຂາມ ຫັ້ນນະ ບໍ່ຖືກເລກເນາະນີ້. ເຂົາວ່ານະ ຄືລີງນີ້ເຂົາເຫັນແຕ່ຕີນ ເຂົາວ່າລີງ ເຂົາໄປເບິ່ງໃກ້ໆນະ ຄົນ. ເຈົ້າຂຶ້ນກົກຂາມໄດ້ບໍ່? ເຈົ້າຂຶ້ນຕາມມົດແດງກໍໄດ້ຄືເກົ່າ. ໄດ້ ທີນີ້ນະ ຕອນທີ່ລາວຕົກແຕ່ກົກມ່ວງນະ ມົດແດງບັກຫຼາຍໆນະ ລາວຂຶ້ນ ມົດແດງກັດລາວເນາະ. ມື້ນັ້ນລາວອັນຕົກກົກໄມ້ແຂນຫັກເລີຍ ລາວຍັງບໍ່ຫຼາບຢູ່ເນາະ ເນາະ. ລາວອັນຖືພ້າແລ່ນໄປຕັດໄມ້ໄຜ່ເນາະ ຕັດໄມ້ໄຜ່ໄປອັນແຍ່ໄຂ່ມົດແດງ. ຂ້ອຍແດ່ ຂ້ອຍແດ່ກະມຸປາກປາລິບະ ນຳຫຼັງກໍບໍ່ທັນ. ແຕ່ເຮືອນຫັ້ນບໍ່ ເຮືອນບ່ອນ ເຮືອນໃສລະ ບ່ອນທາງເຮົາຂຶ້ນຫັ້ນບໍ່ ມັນຕົກແຕ່ເຮືອນນະ ມັນສູງໆ ມັນຕົກອະ ຫົວໂລນກໍໄປຫົວໂລນ ປາກມັນບາດໝົດເລີຍ ມັນຕົກນະ ຄິດວ່າອີ່ຫຍັງຕົກ ໄປເປົ່າ ດີນະທີ່ວ່າຄໍບໍ່ໄດ້ຫັກນະ ຕົກບັກແຕ່ເຮືອນບັກສູງໆ ຕົກຫົວກ່ອນນີ້ລູກ. ຫົວຕົກກ່ອນ. ຕົກຫົວກ່ອນ ບັກວິກກັນກ່ອນ ຫົວຕົກກ່ອນ ໄວ້ຕົກຫົວກ່ອນ. ຫົວຕົກກ່ອນ. ຕຳປີ້ນເນາະ. ຕຳປີ້ນໃສ່ມົດແດງ ເອົາມົດແດງມານີ້ ພາບ່າວໂຈນໄປເອົາມົດແດງ. ໄປນຳກັນພໍດີແລ້ວ. ບໍ່ແມ່ນ ຕົ້ນມັນເຕ້ຍ ເອົາມືກຳມັນເລີຍ. ຄົບເຈັບບໍ່ເຈັບອະ? ເຫັນໂດນເລີຍ ເນາະ ເອົາມືກຳຊື່ໆເນາະ. ໄດ້ໆໆ ດຽວກິນເຂົ້າແລ້ວຈັ່ງວ່າກັນ. ມື້ວານນີ້ວ່າທອດອີ່ຕົ້ນບໍ່ເພິ່ງແດ່ ບໍ່ໄດ້ໄປຫວຽດນາມ ໃຫ້ເຂົາບອກໃຫ້ບ່າວຈັນໄປຮັບ ໄປຮັບແດ່ ບ່າວເພິ່ງຢູ່ເຮືອນ ຢູ່ເຮືອນນ້ອງ ອັນນີ້ນະ ໄປຮັບນະ ໄປເມືອ. ອ້າວ ຖ້າເຈັບທ້ອງເນາະ ຫ້ອງນ້ຳບໍ່ມີກໍແລ່ນເມືອເຮືອນເມືອວ່າ. ແລ່ນເຮືອນພໍແຮງ ໃຄໄປໂຮງງານ ອັນນັ້ນ ໂຮງນ້ຳອາເມຊອນແດ່. ມັນກໍບໍ່ຮອດແລ້ວເນາະ ເວົ້າ ຂ້າສຶກມັນໂຈມຕີແລ້ວຕອນນັ້ນ. ແລ່ນປ່າ ແລ່ນຢູ່ປ່າ ຈ້າ ຈ້າ ແລ່ນປ່າກ້ວຍ. ໂອ້ຍ ເຂົ້າປ່າກ້ວຍພໍແຮງອີກແລ້ວ ທາກຊິຈັບ ທາກຈັບພໍແຮງ. ອັນນັ້ນ ເມືອລະ ບໍ່ເພິ່ງຈະບໍ່ໄດ້ເມືອບໍ່? ບໍ່. ອໍ ຢ້ານຕຸ້ຍ ບໍ່ທັນແລ້ວ. ຢ້ານຕຸ້ຍແລ້ວມັນອີ່ມ. ລຸງເຮີມເຫັນຢ້ານຕຸ້ຍຫຍັງເນາະ. ລຸງບໍ່ຕຸ້ຍ ລຸງອ້ວນຊື່. ລຸງອ້ວນບໍ່? ເບິ່ງຈາກທ້ອງລຸງແດ່ວ່າອ້ວນຫຼືວ່າຕຸ້ຍ. ຖ້າວ່າອ້າຍປຽບທຽບກັບລາວນີ້ ປະມານສາມຄົນຈັ່ງຊິສ່ຳລາວເນາະ. ແມ່ນ. ລາວຫຸ່ນດີໃດ໋ ຫຸ່ນດີເວີຍ ແທ້ເນາະລຸງເນາະ. ຈັກໂລລະວ່າ? 80 ໂລ 85 ໂລ. ຜູ້ຊາຍທີ່ຫຸ່ນດີແບບນີ້ເປັນຂອງຄຸນນະ. ເບົາລີນະ ເບົາລີ 93. ອ້າວ ບາດມັນບູລີຫຸ່ນລະບາດນີ້. ເບົາລີຕອນນັ້ນຄືຈ່ອຍ ບັດປີ 2025 26. ໂອ້ ລະໃຫ້ເບິ່ງຮູບລາວຕອນປີ 2019 ນະ ຈົນບໍ່ຈື່ ຈົນບໍ່ຈື່. ບັດຮູບເບິ່ງຮູບ ຊົງຜົມເບົາຕຽງແມ່ນຫຍັງ ຊົງຜົມອັນນັ້ນ ຜົມນົກ. ໂອ້ຍ ຕອນຕະກີ້ລຸງ ຕະກີ້ລຸງຫຼໍ່ເດ້ນາງເອີຍ ຕະກີ້ລຸງຫຼໍ່ ຫຼໍ່ ຢາກອ້າງນະ ສ່ຳສຸຂີນີ້ ຫຼໍ່ສ່ຳສຸຂີນີ້ ຫຼໍ່ກວ່າສຸຂີອີກ. ຖ້າຫຼໍ່ນີ້ລຸງເຮີມ ຫຼໍ່ ຫຼໍ່ແລ້ວຫຼໍ່ອີກ. ນັ້ນເນາະ ລຸງຈຶ່ງໄດ້ເມຍເດັກນ້ອຍເນາະ. ເປັນຮູ້ມັນໃສ່ອີກອັນນີ້ເນາະ. ພໍໃຈແທ້ວະ. ລຸງຫຼໍ່ ລຸງກໍໄດ້ເມຍເດັກນ້ອຍ. ໂອ້ຍ ຢາກມີເງິນເດ້ ຈົກໃຫ້ຈັກ 10 ພັນນີ້. ບ່າວເພິ່ງໄດ້ເມຍງາມ ບ່າວເພິ່ງບໍ່ຫຼໍ່ເນາະ ລຸງບ່າວເພິ່ງໄດ້ເມຍງາມເນາະ. ຄົນຂີ້ຮ້າຍມັກໄດ້ເມຍງາມນີ້. ໂຈນເດ້ ແຕ່ໄດ້ເມຍງາມເນາະ ແລ້ວມາປົນໃຈ. ປາໂຕ ນີ້ ອັນອ້າຍໄປຍິງນົກຄືເຂົາເຈົ້ານີ້ ເຂົາວ່າອ້າຍໄປຫາ ລາວຕ່ອຍທ້ອງເອົາ ລາວສັບທ້ອງເອົາເມຍລາວ ຮັງເພິ່ງ. ຄັນອ້າຍຖືກະເປົາແບບນີ້ ສົ່ງເສື້ອແບບນີ້ນະ ເຂົາຄິດວ່າອ້າຍໄປຫາເຜິ້ງເດ້. ອ້າວ ຄືວ່າໄປຫາເຜິ້ງ? ເອົ້າ ໜ້າຄືໜ້າອ້າຍແບບນີ້ນະ ເຂົາວ່າຄິດອ້າຍໄປຫາລັງເຜິ້ງ. ອ່ະ ກໍແລ້ວກັນບາດນີ້ ກາຍເປັນຄົນຫາຮັງເຜິ້ງແລ້ວ. ບໍ່ເຜິ້ງລາວເປັນໜ້າຄືໂຈນ ແຕ່ລາວມາປຸ້ນໃຈເມຍລາວ ລາວກໍໄດ້ເລີຍ. ບາດ ອ້າຍບໍ່ຢາກເວົ້າ ຄາວແຕ່ກີ້ສະໄໝອ້າຍນະ ຫຼໍ່ນີ້ລາກລິ້ນຍ້ອຍໄປວ່າ. ບໍ່ເວົ້າບໍ່ເຊື່ອ ດຽວຈົບຄລິບອ້າຍຊິເອົາຮູບໃຫ້ເບິ່ງ. ແລ້ວເບິ່ງຮູບລຸງເຮີມ ເຈົ້ານະເດດໂລດ. ລຸງເຮີມ ເບິ່ງແດ່ຮູບຕອນທີ່ສິບ ລຸງບໍ່ໄດ້ມັກຖ່າຍຮູບ ລຸງບໍ່ຄ່ອຍມີຮູບຖ່າຍ. ເວົ້າຕອນນັ້ນເຈົ້າຄາໂທລະສັບກິນຢູ່. ລຸງ ຢ້ານເວົ້າແຕ່ປາກເລີຍ. ເຈັບບາດນີ້. ແທ້ ຢ້ານລຸງບໍ່ຫຼໍ່ ຢ້ານ ລຸງບໍ່ຫຼໍ່ເດ້ ລຸງບໍ່ຢາກຖ່າຍຮູບເນາະ ແຕ່ລຸງຫຼໍ່ ລຸງຖ່າຍຮູບແລ້ວເນາະ. ເອົ້າ ເປັນຄົນຫຼໍ່ກໍຖ່າຍຮູບ ເບິ່ງວ່າເພິ່ງນີ້ຫຼໍ່ໆ ຖ່າຍຮູບ ເພິ່ນບອກ ລຸງບໍ່ຫຼໍ່ ລຸງບໍ່ຖ່າຍຮູບ ເປັນລຸງບໍ່ຫຼໍ່ນະ. ເບິດບ້ານໂຄກກໍມີແຕ່ລາວນີ້ແຫຼະ. ຄົນຫຼໍ່ນະມັກຖ່າຍຮູບເດ້ ເຂົາວ່າເດ້. ຄົນຂີ້ຮ້າຍມັກຖ່າຍຮູບ. ເຂົາບໍ່ມັກຖ່າຍ ເຂົາບໍ່ມັກຖ່າຍຮູບ ອີ່ຫຼີ ເວົ້າອີ່ຫຼີ. ບໍ່ ຄາວແຕ່ກີ້ລາວໃຊ້ໂນເກຍ ບໍ່ມີກ້ອງ ລາວເລີຍບໍ່ໄດ້ຖ່າຍ. ເອົາເນາະ ແຕ່ກີ້ບໍ່ໄດ້ມີເດ້ ລຸ້ນໂນເກຍ 30 ພຸ້ນລະ ດຶກທີ່ຫົວໝາກັບຫົວໝາແຕກລະ. ຕົກລົງມາແຕ່ຊັ້ນສີ່ຊັ້ນຫ້າ ລົງມາເກັບເອົາ ຍັງໃຊ້ໄດ້ເສີຍເລີຍ. ແມ່ນອີ່ຫຼີໄດ໋. ໂທລະສັບແບບໃດ? ໂທລະສັບໂນເກຍນະ ແບບເຮົາ ອັນນັ້ນ ເຮົາບີບເລກໜຶ່ງເລກສອງຫັ້ນນະ. ເອີ ນັ້ນແຫຼະ. ຄົນສະໄໝນີ້ເຂົາຍັງໃຊ້ເດ້. ຖ່າຍກໍຖ່າຍກຸ່ມມັນແຫຼະ ອັນແມ່ນໂທກໍໂທກຸ່ມມັນໄດ້ ເບິ່ງເອີຍ. ຈັບກຸ່ມກັນໂທແລ້ວບັດນີ້ ສີ່ຫ້າຄົນລວມກັນ ແລ້ວກໍຄຸຍກັນແຊວແຊວຢູ່ ແຕ່ເຮັດງານຄົນລະທີ່ເດ້. ບໍ່ໄດ້ເວົ້າກັນເດ້. ໂດຍ. ຂ້ອຍທັນລຸ້ນໂນເກຍມີຫຼາຍໆສີນະ ແລ້ວກະໃຊ້ພິມຂໍ້ຄວາມມາເດ້ 2,000 ກີບຕໍ່ 500 ຂໍ້ຄວາມ. ມັນວ່າ ອັນໂຄ້ງໆຄືໝາກກະແຕ້ ເຈົ້າເຄີຍເຫັນບໍ່? ຮູບຊົງຕົວເອັສອັນເດ້. ບໍ່ເຫັນ ບໍ່ເຫັນ. ລຸ້ນຮູບຊົງຕົວເອັສຫັ້ນຕະກີ້ ເຄື່ອງໜຶ່ງ 30,000 ກວ່າບາດຕະກີ້ນະ. ລຸ້ນສະໄລບໍ່? ບໍ່ແມ່ນສະໄລ. ຕົວໃດເນາະ? ແຕ່ໄອໂຟນຍັງບໍ່ທັນໄດ້ອອກຊ້ຳ. ແຕ່ໄອໂຟນຍັງບໍ່ທັນເກີດຊ້ຳ. ບໍ່ ແຕ່ໄອໂຟນຍັງບໍ່ທັນເກີດ. ຂະໜາດບໍ່ຢາກເດ້ນີ້ ກິນຫຼາຍກວ່າໝູ່. ມີແຕ່ໄອແພດຕອນນັ້ນນະ. ຂ້ອຍກໍມາຮູ້ຈັກໄອໂຟນຕອນໄອໂຟນ 5S ນີ້ແຫຼະ. ມາຊຳຊຸງ ຊຳຊຸງກັບຊຳຊຸງລຸ້ນພັບບາດນີ້. ໄອໂຟນ 12 ຂີ້ຫ້າງ. ແມ່ນ. ລຸ້ນມືໜຶ່ງບໍ່? ມືສອງ ມືສາມ ມືສີ່ລະຊື້ເຈົ້າ. ຄືບໍ່ຢາກຊື້? ໂອ້ຍ ແພງຫຼາຍ ເງິນບໍ່ພໍ. ປາຍລ້ານເດ້. ໄອ້ ສິບປາຍລ້ານເດ້. 20 ກວ່າລ້ານ. ອ້າວ ຄິດວ່າໂທລະສັບອັນນີ້ມັນແພງກວ່ານີ້. ຊຳຊຸງມັນແພງກວ່າ. ຖ້າຂອງແທ້ມັນແພງກວ່າ. ບໍ່ ອັນນີ້ແພງກວ່າ. ອັນນີ້ແພງກວ່າ. ອັນນີ້ 24 25 25 ໂອ້ 25 ພຸ້ນ. 25S ໂຕ S 25 ເລີຍ. ມັນກໍສຸດຢູ່ແລ້ວ. ຮະ? ຕັ້ງກ້ອງມັນງາມເນາະ. ຂອງອ້າຍຊື້ໄດ້ແຕ່ 4-5 ປີແລ້ວ ມັນອອກແຕ່ 6 ປີພຸ້ນ. ໂທລະສັບນີ້ນະ 25 ລ້ານ ຊື້ລົດໄປຄັນໜຶ່ງເລີຍ 45 ລ້ານ. ອ້າວ ເຈົ້າຊື້ລົດເຈົ້າບໍ່ໄດ້ໂທ ເຈົ້າກໍໄດ້ຂີ່ແຕ່ລົດ. ເອົ້າ ກໍໄດ້ຂີ່ແຕ່ລົດຫັ້ນແຫຼະ ສະບາຍເນາະ. ລົດນີ້ນະ ມາພາບຫຼິ້ນເຈົ້າກໍຍັງໂທໄດ້ເຫັນໜ້າກັນນະ. 40 ປາຍລ້ານ ຄັນນີ້. ໂທເວົ້ານຳຜູ້ສາວເນາະ. ໃຫ້ໂທແບບນີ້ເນາະ. 40 ຫຼື 50 ລ້ານນີ້ແຫຼະ. ຄັນໃຫ້ຂ້ອຍເລືອກກັບລົດກັບໂທລະສັບ ລຸງນີ້ລອຍເມຍມັນ ລອຍເມຍມາຫຍັງລູກ? ນະ ຫຼືວ່າໃຫ້ກິນໄວໆ ໃຫ້ໄປເອົາ ລອຍເມຍມາຖ່າຍຄລິບບໍ່? ໄປຊະ ໄປຊະ. ສຳລັບຄລິບນີ້ທາງບໍ່ເພິ່ງຂໍຕົວລາກ່ອນພີ່ນ້ອງເນາະ. ບອກວ່າກິນໄວໆ ໃຫ້ໄປເອົາມົດແດງໃຫ້ລາວເຊົາກິນ. ໄປໆ ພົບກັນຄລິບໜ້າ ສະບາຍດີເຈົ້າ ໄປ. ສະບາຍດີ ສະບາຍດີ. ອູ້ ຕາກ້ອງ.